ນີ້ຄືອະນຸສາວະລີອັນເລື່ອງລືສະໜັ່ນໂລກາຂອງປະເທດລາວເຮົານະ ກໍຈະເປັນປະຕູໄຊ ອະນຸສາວະລີປະຕູໄຊ ທີ່ຢູ່ໃຈກາງນະຄອນຫຼວງວຽງຈັນ ອັນເລື່ອງລືສະໜັ່ນ. ເຮົາເຂົ້າມາທາງໃນກໍ ຈັ່ງແມ່ນສວຍສົດງົດງາມອະລັງການສະໄຕລາວໆແບບເຮົາ. ນີ້ຄວາມສວຍສົດງົດງາມ. ເຮົາຈະເຂົ້າໄປເບິ່ງທາງໃນກັນນະ. ກໍຈ່າຍເງິນກັນໄປຄົນລະ 5000 ກີບ. ດຽວຍ່າງຂຶ້ນໄປທາງເທິງເບິ່ງນຳກັນເນາະ ວ່າຈະເປັນແບບໃດ. ຂັ້ນໄດກໍ ສວຍສົດງົດງາມເສຍເຫຼືອເກີນ. ແລ້ວກໍອັນນີ້ກໍຈະເປັນວິວນະ ກໍຈະໃຫ້ເບິ່ງ ໂອ້ ສິລະປະແບບລາວເຮົາຂອງແທ້. ນີ້ ອັນນີ້ຍັງບໍ່ແມ່ນຊັ້ນທີໜຶ່ງຕິບໍ່ນີ້? ໜ້າຈະເປັນຂັ້ນໄດບ່ອນພັກ ຈຸດພັກຂອງຂັ້ນໄດເນາະ. ມາກໍເຈີໂຕນີ້ແລ້ວກໍ ໂອ້ ກໍຍ່າງບໍ່ຢາກໄຫວ. ໂອເຄ ເພິ່ນກໍບອກວ່າຫ້າມ ຫ້າມ ຫ້າມ ກໍບໍ່ເຮັດເນາະ ບໍ່ຕ້ອງເຮັດເນາະ ເພິ່ນບອກຫ້າມ. ມີເດັກນ້ອຍ ແລ້ວກໍຈະມີສິລະປະພະແກະສະຫຼັກ ພະພຸດທະຮູບເນາະ. ໂອ້ ຂຶ້ນມາ ມັນກໍປະດັບຕົກແຕ່ງດ້ວຍຄວາມງົດງາມ. ນີ້ກໍເປັນອີກມຸມໜຶ່ງທີ່ຫຼາຍຄົນບໍ່ເຄີຍເຫັນມາກ່ອນເລີຍ ວ່າມັນເປັນຈັ່ງໃດເນາະ. ໂອເຄ ຂຶ້ນມາກໍຈະມີພວກລະບົບໄຟນີ້ ມີໜ້າຈໍສາຍ LED ໃຫ້ເຮົາເບິ່ງປະຫວັດຄວາມເປັນມາຂອງອະນຸສາວະລີປະຕູໄຊເນາະ ຫຼືວ່າປະຕູໄຊສະຕູປາ. ໂອ້ ບໍ່ແມ່ນ ບໍ່ແມ່ນສະຕູປາລະ. ກໍຂຶ້ນມາເນາະ ຂຶ້ນມາ. ມື້ນີ້ເຮົາກໍຈະມາຊອກຫາໄວລຸ້ນປະຕູໄຊໃນນີ້ ແຕ່ກໍບໍ່ເຫັນ. ໜ້າຈະມີຢູ່ແຫຼະ ແຕ່ວ່າເຮົາບໍ່ເຫັນ. ແລ້ວເຮົາກໍຂຶ້ນມາທາງເທິງສຸດ ແຕ່ບໍ່ສຸດແທ້ ໜ້າຈະເປັນຊັ້ນທີສີ່ລະມັ້ງ. ນີ້ຂຶ້ນມາກໍຈະເຈີສຳນັກງານໃຫຍ່ນາຍົກ ສຳນັກງານໃຫຍ່ນາຍົກເນາະ. ໂອເຄ ແລ້ວກໍທາງນີ້ກໍຈະເປັນໄວລຸ້ນປະຕູໄຊບໍ່ນີ້? ບໍ່ແມ່ນເນາະ. ເຂົ້າມາທາງນີ້ກໍຈະເປັນວິວ ວ້າວ ນ້ຳພຸ ນ້ຳພຸ ແລ້ວກໍຄວາມສູງຂອງປະຕູໄຊທີ່ຊັ້ນທີ່ເຮົາຢູ່ເດ້. ໂອ້ ໄປທາງນັ້ນ ຍ່າງໄປອີກເລື້ອຍໆ. ໂອ້ຍ ຈັ່ງແມ່ນວິວດີຊະເຫຼືອເກີນ ລົມກໍພັດເຢັນດີຂະໜາດໄດ້ຢູ່ບ່ອນນີ້ນະ. ດຽວຍ່າງຂຶ້ນໄປຊັ້ນເທິງອີກເນາະ ຈະເຫັນອີກມຸມໜຶ່ງທີ່ຮູ້ສຶກສູງກວ່າເກົ່າ ແລະກໍສວຍສົດງົດງາມກວ່າເກົ່າ. ອຸ້ຍ ມີສາວນ້ອຍສາວໃຫຍ່ກຳລັງຂຶ້ນມາດ້ວຍຄວາມລ່າເລີງບັນເທີງໃຈ. ເຮົາກໍມາກັບມາເຈີຕາລຸງກ້ອງຖ່າຍຮູບ ບໍ່ແມ່ນເນາະ. ເຮົາກໍເວົ້າໄປເລື້ອຍເດ້. ອັນນີ້ກໍຈະມີສານພະພຸດທະຮູບນະ ໄວ້ກາບໄຫວ້ບູຊາ. ອັນນີ້ມຸມນີ້ເປັນມຸມສູງຂອງທາງນ້ຳພຸນະ ໜ້າຈະເປັນຊັ້ນທີຫ້ານະ. ຊັ້ນທີຫົກເພິ່ນຈະບໍ່ໃຫ້ຂຶ້ນເດ້ ເພິ່ນຈະຕິດປ້າຍວ່າ ຫ້າມຂຶ້ນເດັດຂາດ ເຈົ້າມັນຫຼໍ່ເກີນໄປ. ນີ້ ອູ້ ວິວງາມ ຈັ່ງແມ່ນສວຍສົດງົດງາມ ເຫັນທົ່ວທຸກມຸມທັງນະຄອນຫຼວງວຽງຈັນ ແລະ ປະເທດໄທ. ນີ້ ທາງນີ້ກໍຖະໜົນລ້ານຊ້າງ ທາງນັ້ນກໍຖະໜົນອີ່ຫຍັງບໍ່ຮູ້ເລີຍ ຂ້ອຍບໍ່ຮູ້ ຂ້ອຍບໍ່ໄດ້ຮຽນວ່າຖະໜົນຫຍັງທາງນັ້ນ. ເນາະ ຍ່າງມາກໍມີໄວລຸ້ນ ທັງໄວລຸ້ນເຖົ້າ ໄວລຸ້ນໜຸ່ມ ເດັກນ້ອຍຜູ້ເຍົາມີຄົບ. ນີ້ມີຜູ້ສາວພາຍກະເປົາດຳມານຳດ້ວຍມື້ນີ້. ທາງນີ້ກໍຈະເປັນສຳນັກງານໃຫຍ່ຂອງປະເທດລາວເນາະ ທາງນີ້. ວິວທ້ອງຟ້າແຈ່ມໃສ ຝົນກໍບໍ່ຕົກມາຈັກຫ່າເດ້ເນາະ ຄົນຈະໄດ້ແຕກກັນເຂົ້າໄປໃນເດ້. ອັນນີ້ກໍເປັນອີກມຸມໜຶ່ງຂອງທາງໃນປະຕູໄຊ ຫຼືວ່າອະນຸສາວະລີປະຕູໄຊ ຫຼືວ່າຫຼາຍຄົນອາດຈະຫຼົງວ່າແມ່ນທາດຫຼວງ.